ຫົດ ພິທີຫົດສົງຄູບາເນາະ ຈາກທີ່ວ່າເປັນຄູບາມາໄດ້ພັກໜຶ່ງແລ້ວ ກໍເພິ່ນກໍຫົດບາດນີ້ ຜູ້ໃດ ພິທີຫົດຄູບາ. ພໍ່ເພິ່ນ ຫຼືວ່າຜູ້ຊັ້ນນ້ອຍແດ່ ຊິຫົດຢູ່ພີ້ພີ່ນ້ອງ ຜູ້ເພິ່ນຊັ້ນໃຫຍ່ເພິ່ນກໍເຂົ້າໄປຫົດຢູ່ພຸ້ນ ຄູບາອາຈານທີ່ວ່າໃຫຍ່ລື່ນເນາະ ແລ້ວເພິ່ນກໍຕ້ອງເຂົ້າໄປຫົດຢູ່ພຸ້ນ ຕົງເນາະ ຄືວ່າແມ່ອອກແມ່ຕົນ ຫຼືວ່າຍາຄູ ຍາພໍ່ທີ່ຊັ້ນນ້ອຍ ເພິ່ນກໍຫົດນຳພໍ່ອອກຢູ່ພີ້. ແລ້ວກໍຜູ້ເພິ່ນອາຈານໃຫຍ່ອີກ ເພິ່ນ ອາຈານເພິ່ນກໍເຂົ້າໄປຫົດຢູ່ພຸ້ນອີກເນາະ. ຢ້ານບໍ່ ຄູບາຢ້ານນ້ຳບໍ່? ແຕ່ເພິ່ນຊິເຂົ້າມາເບິດກໍຍັງຫຼາຍຢູ່ເດ້ເຈົ້າ. ບໍ່ເຂົ້າ ຫົດຢູ່ໃນກໍໄດ້ ແລ້ວ ເລີ່ມເດີ ແມ່ອອກເດີ ຫົດກໍບວກ ຂອບຄຸນນຳພໍ່ແມ່ຄູບາອາຈານ ຜູ້ໃດບໍ່ມີນ້ຳຫົດຂຶ້ນມາເອົາ ຫຼືວ່າເອົານ້ຳດື່ມອະນາໄມເລັກນ້ອຍ ສາມາດໄປຫົດຂໍລາຂໍພອນນຳເພິ່ນໄດ້ເດີ. ຫົດສົງລ້າງຊ່ວຍບາບກຳເນາະເຈົ້າ ເພິ່ນຕາມປະເພນີ ເພິ່ນຕ້ອງຫົດແນວນີ້ ໃຜກໍຢາກຫົດ ຫົດທຸກຄົນແຫຼະເນາະ. ໂອ້ ຫາກໍໄດ້ຫົດຫາງໜຶ່ງ ເຂົ້າບໍ່ໄດ້ ໄປຫົດຫາງນັ້ນໄດ້ຢູ່ ຫາງນະ ຫາງທາງຄອກນະ. ເຢັນລົງ ເຢັນລົງ ຝົນຕົກດີເນາະ ປີນີ້ກໍໄດ້. ຮັລໂຫຼ 10 ຕົ້ນແລ້ວຫວາ? 11 ຫວາ? ເອົາຢູ່ດີເດ້ ເຂົາແບ່ງໃຫ້ແລ້ວຫວາຕົ້ນນະ? ເຂົາແບ່ງໃຫ້ທີ່ ເອົາມາໃຫ້ເຂົາແບ່ງ ເຈົ້າຂອງມາແບ່ງໃຫ້. ຮະ? ຈັກໜ້ອຍເນາະ ແປັບດຽວ ແມ່ອອກ ເຂົ້າເປັນແຖວເລີຍ ເຂົ້າເປັນແຖວ ນັ່ງລຽນໆກັນເລີຍ. ເອົາວ່າຕາມເດີ ຈັບຕົ້ນຂອງໃຜຂອງມັນ ເວົ້າຕາມ ຮອດຊື່ຜູ້ນັ້ນແລ້ວ ເວົ້າຊື່ຜູ້ນັ້ນເດີ ທຳອິດເວົ້າລວມກ່ອນ.